ແສນ ໂອ້ຍ ຢາກເກັບເດ້ຫຼາຍແສນ ເສຍແກ້ວໄປ ເສຍແກ້ວໄປ. ໃບ 100 ກໍມີເດີ ໃບ 100 ກໍມີເດີ ໃບ 500 ໃຜເກັບໄດ້ລະມາໃຫ້ໂຄສົກ. ໂອ້ຍ ເປັນຕາໄດ້ນຳເພິ່ນຢູ່ ປີເອີຍ ຫຼານຜູ້ຂ້າ ຢ່າເຂົ້າໄປເດີ ຢ້ານເຂົາຢຽບ. ຢ່າຢຽບສາຍໄຟ ຢ່າເຕະສາຍໄຟ ຢ່າອອກສາຍໄຟເດີ. ເຈ້ໄປເດີ ເຈ້ໄປເດີ ເຂົາຈະແລ່ນກຸບສາຍໄຟ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ພໍ້ກັນຢູ່ບຸນບ້ານໜອງບົວຕາ ມາເບິ່ງບັ້ງໄຟພີ່ນ້ອງເອີຍ. ບັ້ງໄຟກໍບໍ່ຫຼາຍດອກ. ບັ້ງໄຟແສນ. ທີ່ລີ້ເລີຍຫວ່າງນີ້ພີ່ນ້ອງເອີຍ. ປາດໂທ້ ຂຶ້ນຄັກຂຶ້ນແນ່ອີ່ຫຼີ. ບ້ານໜອງບົວພີ່ນ້ອງ ເພິ່ນຍ້າຍຫ້າງອອກມານອກແລ້ວ. ດຽວໄປເບິ່ງບັ້ງໄຟນ້ອຍທາງນັ້ນ. ງານບຸນບັ້ງໄຟເນາະ ຈັດຢູ່ປ່າຊ້າ. ບັ້ງໄຟບໍ່ຫຼາຍປານໃດດອກເນາະ. ຫາມາອີກແລ້ວບັ້ງໜຶ່ງ. ຄົນມັກເບິ່ງບັ້ງໄຟພີ່ນ້ອງເອີຍ ຢູ່ໃສກໍມາແຫຼະ ມັກແຕ່ຍັງນ້ອຍ ບັດຈົນໃຫຍ່ກໍຍັງມັກເບິ່ງຢູ່ຄືເກົ່າ. ມັນໄດ້ລຸ້ນ. ບ້ານໜອງບົວພີ່ນ້ອງເອີຍ. ເຈົ້າ ເປັນໂຕນີ້ຂອງຫ້າງນີ້ນະ ຂອງໄຊນິລັນນີ້ນະ. ບັ້ງໄຟຂອງພໍ່ນ້ອງອາເຕ້ພີ່ນ້ອງເອີຍ ພໍ່ນ້ອງອາເຕ້. ບັ້ງໄຟແສນຂອງພໍ່ນ້ອງອາເຕ້ ຊິຂຶ້ນຫ້າງ ຂຶ້ນຫ້າງ. ຂອງເດັກຊາຍອາໂຕ້ແມ່ນຫ້າງເໜືອເດີ ເຂົາຈະໄປມາ. ໂຕນີ້ໄຊນິລັນ ນ້ອງນ້ຳທິບໄຊນິລັນ ກຳລັງທ່ຽວຂຶ້ນຫ້າງ. ໂຕຂຶ້ນຫ້າງນີ້ເປັນງານຂອງໄຊນິລັນການຄ້າ ນ້ອງນ້ຳທິບ ເສຍເຕນະໂຄ ແລ້ວກໍຕະລັນ ໄປໄດ້ຢູ່ເດີ ຫ້າງເໜືອນີ້ເປັນງານຂອງລົດໄຟ. ບັ້ງໄຟພໍ່ນ້ອງອາເຕ້ຂຶ້ນແລ້ວພີ່ນ້ອງເອີຍ. ບັ້ງນີ້ອາດຈະມີການແຂ່ງຂັນກັນ ເດີມພັນກັນຫັ້ນລະ. ມາເດ້ ໃສ່ເຫຍຢູ່ໃສແຫຼະ ແຜ ແຜ. ບັ້ງໄຟແສນ. ໄດ້ເສຍເທ່ ໄດ້ເສຍເທ່ ໄປກົດເທ່ເສຍ ໄປກົດປຸ່ມເດ້ ເດ້ ຈັກເດ້. ມີເງິນ ເສຍມີເງິນ ຄ່າໂຄສະນາໃຫ້ແດ່ຈັກດອກໜຶ່ງ. ໂອ້ຍ ເອົາລະ ຕອນນີ້ກຳລັງເສຍເທ່ເອີຍ ມາ ມາເດີເສຍເທ່ເດີ ກຳລັງລົງມາແລ້ວເຈົ້າຍັງ. ບັ້ງນີ້ກຳລັງຂຶ້ນຫ້າງ ບັ້ງໄຟພໍ່ນ້ອງອາເຕ້ພີ່ນ້ອງເອີຍ ບັ້ງໄຟແສນ. ເອົາຕົວຫາງນ້ອຍເດີ ເອົາໄປ ໜຶ່ງ ສອງ ນີ້ ຕກຂອງໄພໝື່ນ ພີ່ນ້ອງເອີຍ. ຫາງເໜືອມາບ້ານເລີຍ ເອົາດິນມາໃນຫາງເໜືອ ຫາງເໜືອ. ໄປເອົາດິນມານີ້ນະ. ບັ້ງນີ້ກຳລັງຊິຂຶ້ນພີ່ນ້ອງ ກຳລັງຊິຂຶ້ນຖານ ບໍ່ຮູ້ວ່າມາແຕ່ໃສ ແຕ່ວ່າບັ້ງນີ້ບັ້ງໄຟແສນຂອງພໍ່ນ້ອງອາເຕ້ເນາະ. ເຈົ້າຂອງບັ້ງໄຟພີ່ນ້ອງເອີຍ ມັນຊິຂຶ້ນແລ້ວ ບັ້ງໄຟແສນພໍ່ນ້ອງອາເຕ້. ຕອນນີ້ກຳລັງຈູດຫາງເຄື່ອງພີ່ນ້ອງເອີຍ. ມີຫາງເຄື່ອງນຳ. ບັ້ງໄຟແສນພໍ່ນ້ອງອາເຕ້ ພີ່ນ້ອງເອີຍ ໄປ. ທີລີເລີຍພີ່ນ້ອງເອີຍ ທີລີເລີຍບັ້ງນີ້. ອໍ ໂທ້ ຈະແມ່ນເອົາໄປງາມ ໄປງາມແຮງອີ່ຫຼີ. ອໍ ໂທ້ ໄປງາມແຮງອີ່ຫຼີ. ສຸດເລີຍ ບັ້ງໄຟພໍ່ນ້ອງອາເຕ້ບັ້ງນີ້ ໄປງາມອີ່ຫຼີ ຈູດສ່ຽງດວງເນາະພີ່ນ້ອງ. ຍັງໄປຢູ່ພີ່ນ້ອງເອີຍ. ໂອ້ ຍັງໄປຢູ່ພີ່ນ້ອງ. ອີກແລ້ວພີ່ນ້ອງ ມາອີກແລ້ວ ບັ້ງໄຟແສນ. ເສຍຫຍັງເດ້ ເດ້ ໂອ້ຍ ມີແຕ່ໄວລຸ້ນພີ່ນ້ອງເອີຍ ເດ້ເສຍໄວລຸ້ນ. ເສຍ ເສຍພີ ເປັນພໍ່ເສຍພີ ເສຍພີ ແນະນຳໂຕ ໂຕນີ້ນະເປັນພໍ່ ເປັນລຸງຊາຍ ໂຕນີ້ເປັນເສຍພີ. ໂອ້ ເບິ່ງກັນເອົາເດີ ຂອງທີມງານ ເສຍແກ້ວເດີ ເສຍແກ້ວ ນ້ອງບົວພາ ກະຖືວ່າເປັນບ້ານຂອງເສຍ ເສຍມະນີພອນ ວ່າຈັ່ງໃດ ເລື່ອງນັ້ນນະ ໄປບອກ. ກຽມຊິຂຶ້ນຫ້າງອີກແລ້ວພີ່ນ້ອງເອີຍ. ເຮົາມາຄ່ຳ ມື້ນີ້ເຮົາມາຄ່ຳ ມາຮອດກະເກືອບ 4 ໂມງແລ້ວ ເກືອບ 4 ໂມງ. ທາງນັ້ນກະກຳລັງຊິຂຶ້ນຫ້າງ. ເນາະ ເອົາໄວ້ເປັນກອງທັບເປັນກອງ ເຈົ້າຂອງໄປແລ້ວເນາະ ໝານ້ອຍໝາໃຫຍ່ນະ ມັນຫວານມັນວຽນກໍມາໃຫ້ກັນກິນແລ້ວ ໃຫຍ່ ເອີຍ ໃຜເລີກບໍ່ເອົາ ໃຜເລີກກັນ. ຫ້າງນີ້ຊິຂຶ້ນອີກແລ້ວພີ່ນ້ອງເອີຍ. ບັ້ງໄຟພໍ່ນ້ອງອາເຕ້ຂຶ້ນງາມ ງາມພີ່ນ້ອງ ລົງກໍລົງຊ້າ ຖ້າແມ່ນວ່າແຂ່ງນີ້ກໍບໍ່ມີລຸ້ນໄດ້ລາງວັນຂະໜາດ ລົງແບບວ່ານອນ ລົງແບບຊ້າແຮງອີ່ຫຼີ. ບັ້ງນີ້ລໍເບິ່ງພີ່ນ້ອງວ່າຊິເປັນແນວໃດ. ຫຼະພີ່ນ້ອງເອີຍ ກຳລັງຈະປ່ອຍ. ກ່ອນຊິຂຶ້ນຕູບບັ້ງ ເພິ່ນກໍຕ້ອງປ່ອຍຕູບບັ້ງຫູກກ່ອນ ຫາງເຄື່ອງເນາະ. ຂຶ້ນສູງໆ ຂຶ້ນແລ້ວ ທັນເວລາຫຼາຍໆ ຂໍໃຫ້ທີມງານໂຊກດີ. ໂອ້ໂຫ ສຽງດີ ເຕັມເຕັມ ເຕັມໄລຍະ ໄລຍະ ເຕັມໄລຍະ ໄລຍະ ບອກກັນເດີ ທີມງານ ເສື້ອແກ້ວ. ຕຽມໂຕໄປພີ່ນ້ອງເອີຍ. ສາມ ສອງ ໜຶ່ງ ໄປ. ໄປແລ້ວບໍ່? ເປັນຈັ່ງຊັ້ນບາດນີ້. ໂອ້ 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 ເອົາແລ້ວ ໄປແລ້ວ ໄປແລ້ວ ເປັນຈັ່ງຊັ້ນລະບາດນີ້. ລົງແລ້ວ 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 ລົງແລ້ວ. ລົງ ເລື່ອນໄປທາງນັ້ນເນາະ. ແລະພີ່ນ້ອງ ບັນຍາກາດງານຄົນກໍຫຼາຍໆ ຮ້ານຄ້າຮ້ານຂາຍກໍຫຼາຍ ຫຼາຍຂະໜາດເລີຍລະ ຫຼາຍ. ຂອບຄຸນເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມມາຮັບຊົມ. ມື້ນີ້ກໍພາກັນມາຄ່ຳ ດຽວກໍຈະໄດ້ພາກັນກັບແຫຼະ. ມາເບິ່ງບັ້ງໄຟພີ່ນ້ອງເອີຍ ໃຈມັກ ມັກແຕ່ຍັງນ້ອຍ ກໍຈົນໃຫຍ່ມາຈົນຊິເຖົ້າແລ້ວ ກໍຍັງມັກເບິ່ງຄືເກົ່າ ມັກເບິ່ງເນາະ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມເນາະພີ່ນ້ອງ. ພົບກັນໃໝ່ຄລິບຕໍ່ໄປ.